ກໍບໍ່ເພິ່ງເວົ້າຜິດ ຫຼືເວົ້າຮຸນແຮງຈັ່ງໃດກໍກາບຂໍໂທດຂໍອະໄພພີ່ນ້ອງເນາະ. ແລ້ວກໍຢາກໃຫ້ມີສີສັນແດ່ໜ້ອຍໜຶ່ງພີ່ນ້ອງເນາະ ບໍ່ແມ່ນເຮົາວ່າຊິມາຄຽດຫຼາຍ. ໂດຍ. ຈ້າ ຈ້າໂລດ. ມາ ໄອ້ຊອນ ມາກິນນີ້ ໄອ້ຊອນ. ມາກິນກ່ອນຈຶ່ງເຮັດ. ຕົ້ມກ້ວຍແລ້ວຈົນດຳເນາະ ມັນຕາຍບໍ່ເນາະ? ຕາຍແລ້ວ. ຕາຍດອກເວີຍ. ເຮັດຊ່ອຍນ້ອງ ເຮັດຊ່ອຍອັນທາງນ້ອງຊອນແລ້ວກະ ນ້ອງຊອນມາເຮັດຊ່ອຍຈັກບໍ່ນີ້. ເນາະ ນ້ອງຊອນເນາະ. ແມ່ນແຫຼະ. ຊອນ ຢ່າລືມຂໍຖາມເປັນການ ອ່ະ ໄປພີ່ນ້ອງເອີຍ. ໂອ້ ເນາະ ຫຼັງຈາກທີ່ລົງຄລິບນັ້ນໄປ ກະມີທັງ FC ເພິ່ນກະເຊຍໃຫ້ທັງນ້ອງຈັນກັບນ້ອງຊອນເພິ່ນຄົບກັນເນາະພີ່ນ້ອງເອີຍ. ບັດນີ້ບັດນ້ອງຈັນໄດ້ເບິ່ງຄອມເມັນພັດຢາກໄປເນາະພີ່ນ້ອງເອີຍ. ບໍ່ໄລກຳລັງຊິອອກພີ່ນ້ອງເອີຍ ບໍ່ໄລກຳລັງຊິອອກໄປລະ ພໍດີນ້ອງເພິ່ນວ່າຢາກໄປເບິ່ງເຮືອນ ເບິ່ງຊານນ້ອງຊອນເນາະ. ຢາກເຫັນເພິ່ນວ່າພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ນ້ອງເພິ່ນຊິເອົາ ເຮົາກັບນ້ອງຫົວສາມຄົນ ພີ່ນ້ອງ ໄປ ໄປໄດ້ ໄປໄດ້ ກັນຊິໄປກະ. ໂດຍ ສະບາຍດີ ສະບາຍດີ. ຊິໄປບ້ານນ້ອງຊອນບໍ່? ໂອ້ຍເນາະ. ໄປຊະພີ່ນ້ອງເອີຍ ດຽວພົບເຈີກັນຢູ່ບ້ານນ້ອງຊອນພຸ້ນແຫຼະເນາະ ນ້ອງເພິ່ນຢາກໄປເນາະ. ເອົາເນາະພີ່ນ້ອງເອີຍ ມາຮອດຈອດເຖິງຢູ່ເດີ ບັດນີ້ສະບາຍດີເດີ ນ້ອງຊອນ ນ້ອງຊອນ ໄປພີ່ ເຮີ້ຍ ໄປແລ້ວແມ່ ວ່າຊິມານະ ວ່າຊິມາຫານ້ອງຊອນນະ. ໂອ້ຍ ສະບາຍແລ້ວ. ອໍ ນ້ອງຊອນ ນ້ອງຊອນ ບໍ່ຕ້ອງການກຳລັງໃຈບໍ່? ໄປແມ່ ໄປຈັບໄມ້ຊ່ອຍລາວຫາ ຈັບໄມ້ຊ່ອຍລາວແດ່ນະ. ເອີ ມາຕ້ອງມາແລ້ວໄດ້ວຽກໄດ້ ບໍ່ໄດ້ວຽກບໍ່ໄດ້. ເຈັດຕາງຫັ້ນເລີຍ. ເອີ ເຈົ້າກໍເວົ້າລາວແຫຼະ ມີແຕ່ມີຫຍັງໃຫ້ນ້ອງຊ່ອຍບໍ່ອ້າຍ? ເອີ ໂດຍ ສະບາຍດີ. ໂດຍ ສະບາຍດີ ສະບາຍດີເນາະ. ອັນນີ້ ໂອ້ຍ ເດືອກິນ ພໍດີເດືອຍັງບໍ່ໄດ້ກິນ. ໄດ້ບໍ່? ໄດ້ແລ້ວ. ໂອ້ ຫອມຄວັນໄຟດີເດ້. ປະໂທ ດຸແຮງໄອ້ຊອນ. ຕາຕຳເລີຍ ຕຳຂມັງນະ. ຈູແຕ່ພວກເລີຍ. ເອີ ແມ່ ບໍ່ຮັກແມ່ນໄວ້ ບໍ່ຮັກໄອ້ຊອນ. ໃຊ່ນະ. ມາຢືນເບິ່ງຊື່ເບິ່ງ. ເອີ ເນາະ ມີຫຍັງໃຫ້ນ້ອງຊ່ອຍບໍ່? ເອີ ຈັກຊ່ອຍຫຍັງແລ້ວ ແລ້ວ ຊ່ອຍເປັນກຳລັງໃຈໃຫ້ກໍໄດ້. ຊ່ອຍເປັນກຳລັງໃຈໃຫ້ກໍໄດ້ເນາະ ນ້ອງຊອນເນາະ. ຢາກມາເດ້. ໂດຍ ສະບາຍດີ ສະບາຍດີ. ຢາກມາບໍ່? ຢາກມາ ຢາກມາຫຼິ້ນ ມາປອບໃຈໄອ້ຊອນ. ໄອ້ຊອນ ປອບໃຈໄອ້ຊອນ. ໄດ້ຍິນວ່າໄອ້ຊອນອົກຫັກ. ໂອ້ຍ ເມື່ອຍແລ້ວ ເຈົ້າວ່າຊິເມື່ອຍກວ່າເກົ່າບໍ່ຈັກ. ໂອ້ຍ ໃຊ່ ໃຊ່ ນ້ອງຈັນ ມາອັນຈັບລຳກ້ວຍອ້າຍເພິ່ນແດ່. ຊ້ຳຕໍ່ ໂອ້ຍ ປາກບັກສິບເລີຍ. ເອີ ເມື່ອຍກວ່າເກົ່າອີກ ເມື່ອຍກວ່າເກົ່າ ວ່າດອກ. ເອົາໄວ້ເຈ້ເບິ່ງ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເນາະ ພີ່ນ້ອງເອີຍ. ທາງເຂົ້ານີ້ຊະນ້ອງ ຕ້ອງເອົາຫຼັກມາອີກຫຼັກໜຶ່ງນີ້ເດີ. ໂດຍ ນີ້ຫຼັກທາງເຂົ້ານີ້ເດີ. ຊິໄດ້ຊິເຮັດສວນຫຍັງນີ້ນະ? ສວນປູກຜັກ ສວນປູກຜັກ ສວນປູກຜັກ. ເອີ ເປັນ ປາກບັກສິບເລີຍ. ໂອ້ຍ ເປັນຈັ່ງໃດມາຫານ້ອງຊອນໄດ້ ໃຊ່ວ່າຊິມາປອບໃຈນະ. ປອບໃຈບັກ ນ້ອງຈັນກໍໄປບໍ່ເປັນພີ່ນ້ອງເອີຍ ມາຮອດບັດເຂີນບາດນີ້. ບໍ່ໄດ້ຈັກ ມັນບໍ່ມີອາຕົ້ງອາຕຶມບໍ່? ເອີ ມັນບໍ່ມີອາຕຶມບໍ່? ເບິ່ງໄອ້ນ້ອງຈັນເປັນຫ່ວງເຈົ້ານະ. ເອີ ນ້ອງຊອນ ເວົ້າໄດ້ຊື້ຕຳໄປ ໂຊ ໂຊ ຊາວຜູ້ບ່າວກັນບໍ່? ຖາມເບິ່ງ. ອ້າວ ເດີ ອະທິບາຍກ່ອນເດີເນາະ ໂດຍ ກ່ອນຊິທ້າວຄວາມມາໃຫ້ຟັງພີ່ນ້ອງເນາະ. ມີ FC ທ່ານໜຶ່ງພີ່ນ້ອງເນາະ ຄອມເມັນວ່າ ທາງເຮົາໄປຈຸ້ນຈ້ານກັບເລື່ອງຄວາມຮັກເພິ່ນວ່າຊັ້ນຊະ. ໂດຍ. ເນາະ ກໍໃຫ້ມັນມີສີສັນແດ່ພີ່ນ້ອງເນາະ ຊິຄຽດຫຼາຍວ່າຊັ້ນຊະ ຊິເຖົ້າໄວເນາະ. ໃຊ້ຊີວິດຄືລຸງເຮີມພີ່ນ້ອງເນາະ ມີແຕ່ຍິ້ມກັບຫົວ. ໂດຍ. ບໍ່ເຖົ້າເທື່ອ 43 ປີແລ້ວກໍໄດ້ເລີຍເນາະ. ເອົາ ຂໍໂທດຂໍອະໄພນຳຫຼາຍໆ ຖ້າວ່າບ່າວເຜິ້ງເວົ້າຜິດພາດປະການໃດກໍກາບຂໍໂທດຂໍອະໄພນຳເດີພີ່ນ້ອງເດີເນາະ. ໂດຍ. ເອົາ ສຸດແລ້ວແຕ່ຄວາມຄິດໃຜເພິ່ນພີ່ນ້ອງເນາະ ທາງນ້ອງ. ໂດຍ ກໍຄືມານີ້ກໍຄືເຮົາບໍ່ໄດ້ໃຫ້ມາ ນ້ອງເພິ່ນຂໍມານຳໃດ. ໂດຍ. ໂດຍ. ນ້ອງເພິ່ນຢາກຮັກກັນກໍສຸດເປັນເລື່ອງນ້ອງເພິ່ນ. ກໍສຸດຢູ່ ໄປຫຼິ້ນມ່ວນ ແມ່ນ ຊື່ໝູ່ຄູ່ກໍມ່ວນເນາະ. ກໍສຸດແຕ່ນ້ອງເພິ່ນວ່າ ເລື່ອງຄວາມມັກຄວາມຮັກກໍຂຶ້ນຢູ່ກັບຄົນສອງຄົນ. ບໍ່ມີໝູ່ບໍ່ມີຄູ່ ບໍ່ເນົາມັນກໍບໍ່ມ່ວນ ແມ່ນບໍ່ ເຄີຍເວົ້າອ້າຍ? ແມ່ນ ແມ່ນ. ເນາະ ທາງບ່າວເຜິ້ງກໍຊິຕອບຄອມເມັນຕະຫຼອດພີ່ນ້ອງ ເລື່ອງຄວາມຮັກທາງບ່າວເຜິ້ງຊິບໍ່ຍຸແຍ່ໃຜພີ່ນ້ອງເນາະ ຊິບໍ່ແນະນຳສະເໜີໃຜຕໍ່ໃຜພີ່ນ້ອງເນາະ. ນ້ອງເພິ່ນມັກໃຜກໍສຸດແລ້ວແຕ່ນ້ອງເພິ່ນເນາະ ນ້ອງເພິ່ນຊິອົກຫັກຈາກໃຜກໍສຸດແລ້ວແຕ່ນ້ອງເພິ່ນ. ໂດຍ. ເພິ່ນບໍ່ໄດ້ບອກວ່າ ເດີນ້ອງ ເຈົ້າຕ້ອງມັກນ້ອງຈັນເດີ ເຈົ້າຕ້ອງມັກນ້ອງຫົວເດີ ເຈົ້າຕ້ອງມັກນ້ອງບຸດເດີ. ຖາມແລ້ວກໍຂ້ອຍເຄີຍບອກເຈົ້າບໍ່ນ້ອງ? ໂດຍ. ແທ້ ບໍ່ເຄີຍ ເນາະ. ເຮົາກໍແຄ່ ເຮົາ ເວົ້າໄປຕາມເຫດການເນາະ. ແມ່ນ. ອົກຫັກເນາະ. ໂດຍ. ກັບຜູ້ສາວ ໂອ້ຍ ກໍແຊວນ້ອງເພິ່ນເດ້ ນ້ອງຈັນເດ້ນ້ອງ. ໂດຍ. ເຮົາບໍ່ໄດ້ບອກວ່ານ້ອງຊອນ ເຈົ້າຕ້ອງມັກຄົນນີ້ເດີ. ໂດຍ. ໂອເຄ ຮູ້ເລື່ອງກະເບື້ອງແຕກພີ່ນ້ອງເນາະ ເວົ້າ. ໂອ້ຍເນາະ. ຖ້າບ່າວເຜິ້ງເວົ້າຜິດ ຫຼືເວົ້າຮຸນແຮງແນວໃດກໍກາບຂໍໂທດຂໍອະໄພພີ່ນ້ອງເນາະ. ກໍຢາກໃຫ້ມີສີສັນແດ່ໜ້ອຍໜຶ່ງພີ່ນ້ອງເນາະ ບໍ່ແມ່ນເຮົາວ່າຊິມາຄຽດຫຼາຍ. ໂດຍ. ຈ້າ ຈ້າໂລດ. ມາ ໄອ້ຊອນ ມາກິນນີ້ ໄອ້ຊອນ. ມາກິນກ່ອນຈຶ່ງເຮັດ. ອໍ ຕົ້ມກ້ວຍແລ້ວຈົນດຳເນາະ ມັນຕາຍບໍ່ເນາະ? ຕາຍແລ້ວ ຕັບແລ້ວ. ຕາຍແລ້ວໂຕນີ້ນະ. ບໍ່ຕາຍດອກ. ໂອ້ ກ້ວຍຍັງເຄີຍງາມແທ້ນະ. ກ້ວຍ ຈັງຫວະ ກ້ວຍກຳເພງ. ຮະ? ກ້ວຍຫຍັງນະ? ເຂົ້າຫອມ. ກ້ວຍເຂົ້າຫອມ. ນ້ອງຊອນເພິ່ນຄົນໄດ້ປູກຢູ່ ແຕ່ວ່າລູກມັນຊິບໍ່ໃຫຍ່ ກໍຊິຕິດແຫຼະ ສອງຕົ້ນບໍ່ຄືສາມຕົ້ນຢູ່ບ້ານເຮົາ. ເອົາມາ ອັນນີ້ເຮືອນຄົວນ້ອງຊອນອັນນີ້. ມາຮອບນີ້ແລ້ວເລີຍ. ຜະແຍງຈະຊື້ເທົ່າໃດກະຕຸ? ໃຜ? ແຍງຂາວນະ ໂລເທົ່າໃດ? ກິໂລ 60. ກິໂລລະ 60 ພັນ. ໂດຍ. ກິໂລລະ 100 ພີ່ນ້ອງເນາະ. ຊ່ຳນີ້ຊິຮອດບໍ່ 2 ໂລນີ້? ປະມານ 2 ໂລ. 2 ໂລເນາະ. ເຮົາຄົນລະໂລເດີ. ຮະ? ເຮົາຄົນລະໂລ. ໄດ້ ໄດ້ ໄດ້. ຊ່ອຍນ້ອງເພິ່ນ ໂອເຄ ໂດຍ ພີ່ນ້ອງເນາະ. ເອົາຄົນລະໂລກັບບ່າວໄລພີ່ນ້ອງເນາະ. ໂດຍ. ແຍງຂາວວ່າຊັ້ນຊະ. ໂດຍ. ນ້ອງເພິ່ນຢາກເຮັດຢາກທຳ ທາງເຮົາເອງສະໜັບສະໜູນເນາະ. ໂດຍ. ເຮົາກໍສະໜັບສະໜູນສ່ຳເຮົາມີແຫຼະເນາະ. ເຮົາຊິສະໜັບສະໜູນຫຼາຍໆກໍ ຮະ? ເງິນຄຳເງິນແກ້ວບໍ່ມີ. ຖາມລາວເບິ່ງກວ່າ. ໄປຖ່າຍ ໄປປຸກກໍ ໄປປຸກກໍ ເມື່ອຍ ຈອກ ນ້ອງເພິ່ນຊິປູກດອກຮັກ ດອກຮັກ ຈອກດອກ ປູກຕົ້ນຮັກ. ນ້ອງຊອນຊິປູກດອກຮັກ ເພາະວ່າຊ່ວງນີ້ຂາດຄວາມຮັກວ່າຊັ້ນຊະ. ດອກຮັກແຫຼະ. ປູກໃໝ່ເນາະ. ໃຫ້ມັນເກີດໃໝ່ຊະ. ເກົ່າມັນ ມັນຈືດຈາງ ປ່ຽນແລ້ວເນາະ ມັນປ່ຽນແລ້ວແບບເຂົາມັກເນາະ ປ່ຽນເລີຍ ປູກດອກຮັກໃຫ້ມັນເກີດໃໝ່. ຄັກນະ ນ້ອງຊອນເວົ້ານີ້. ໃຊ້ທາງມັນມາສ່ຳນີ້ບໍ່ ທີມງານເຮົາ ຫຼືມາອີກບໍ່? ກັບລຸງເຮີມ. ອໍ ລຸງເຮີມບໍ່ ມາແທ້ແມ່ ບ່າວຊຽງຊິຈອບຫຍັງນະ. ໂດຍ. ມາໂລດໄດ໋. ມາເດີ ມາເດີ. ບໍ່ແມ່ນອັນ ເອົາ ມີແຕ່ຄ່ຳຈັກໜ້ອຍຊິພາແລ່ນຂຶ້ນບ້ານນ້ອງຕົ້ນກ້າ ແລ້ວກໍມາຫາໄປເຂົ້າກິນນ້ຳແລ້ວ. ໂດຍ. ໂດຍ. ເອົາ ຊິຄ່ຳໆແລງໆພຸ້ນແຫຼະເນາະ. ໂດຍ. ເພາະວ່າອາຈານ ຄືບໍ່ເຫັນອາຈານເພິ່ນເນາະ ດຽວນີ້ເນາະ. ອາຈານເພິ່ນກັບບ້ານບໍ່? ບໍ່ ຢູ່ບ້ານສະແລວພຸ້ນຈ້ະ. ຢູ່ບ້ານສະແລວ. ບໍ່ແມ່ນ ສະແລວເລີຍ ບ້ານສະກີ. ໂດຍ ໂດຍ. ເອົາ ພໍດີແຫຼະພີ່ນ້ອງເນາະ ຢູ່ບ້ານເຮືອນນ້ອງຫຼ້ານ້ອຍບໍ່? ແນ່ ເວົ້າກີ້ນີ້ໂທມາແລ້ວນີ້ ອາຈານ. ເອົາ ຮັບສາຍເພິ່ນຢູ່ຫັ້ນເນາະ. ໂດຍ ອາຈານ. ຢູ່ບ້ານສະແລວ. ຢູ່ບ້ານສະແລວເດີ ມາເດີ ມາເດີ ມາເດີ. ພໍດີມີເລື່ອງແລ້ວ ອາຈານເອີຍເນາະ. ມາດ່ວນເດີນ້ອງ ເຮືອນນ້ອງຊອນ. ຈັກມີຫຍັງຢູ່ເຮືອນນ້ອງຊອນນີ້ ມາໄວໆເດີ. ມີເລື່ອງແລ້ວ ມີເລື່ອງແລ້ວ. ເລື່ອງດ່ວນ. ໃຜນັ້ນນະ? ມາຊ່ອຍແດ່. ນີ້ເຈົ້າ ທາງເຮືອນ ທາງອາຈານ. ຮະ? ພໍດີ ສະບາຍດີ ສະບາຍດີ. ຊິພາທາງອາຈານ. ອໍ ເຈົ້າຢູ່ໃສ? ມີເລື່ອງເກີດຂຶ້ນໜ້ອຍໜຶ່ງພີ່ນ້ອງເນາະ. ເອົາ ກໍຊັ້ນ ກໍ ໂອເຄ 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 ໂອເຄ. ໄປຫານ້ຳຫາໃນໃຫ້ ໂດຍ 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 ລູກສອນເລີຍເນາະ. ບໍ່ ບໍ່ ຊິມາຢືນ ໂອເຄ ໂອເຄ ຕາກຄວັນໄຟຢູ່ນີ້ກໍຫ້ອຍ ເອົາໄປຫ້ອຍໃຫ້ດິ. ໄປພຸ້ນ ຫົວກໍມາກ່ອນນະ. ເນາະ ໄປ ໄປ ຊັ້ນໄປ ແກະຕຳໃຫ້ໄອ້ສອນກິນ ມີແຮງ ມີແຮງນະ ຈັກບາດ. ສາວມາຫາກໍຊື້ຕຳມາເຕັມຢູ່ພີ່ນ້ອງເອີຍ. ເອົາຊ້ອນໃສ່ຖ້ວຍຫັ້ນ. ໄປຊ້ອນໄປງານຢ່າ ນະ. ລົງນະ ລະເມື່ອຍຊັບ. ບໍ່ຄ່ອຍຊິໄປເອົາໃຫ້ ຢ້ານລະເມື່ອຍ. ຈຶບ ຂຶ້ນແລ້ວບໍ່? ໂອ້ ລອຍດີນີ້ ໂອ້ ໂອ້ ເນາະ ຈັບຍົກໂລດ. ແລ້ວຈັບລົດຂ້ອຍກໍຍັງຫຼຸດອອກເປັນຊິ້ນເລີຍ. ນ້ອງຊາຍເຮົາກໍຕື່ນເຕັ້ນພີ່ນ້ອງ. ໂດຍ ສາວໆມາລຸມມາລ້ອມ. ມືສັ່ນມືເຊັນມາລະ. ຕາຍເນາະ. ຕຽງແລ້ວຊິເນາະ ຈອດລົດຫາ. ນ້ອງມະນີ ແລ້ວກໍນ້ອງຈັນ ບຸດສະບາ. ນ້ອງມະນີແສງ ແລ້ວກໍນ້ອງຈັນມະນີ. ເຢືອນທາງບ້ານ ມະນີຈັນບໍ່? ບໍ່ແມ່ນເຄື່ອງໂກບຕິເນາະ. ບໍ່ແມ່ນເນາະ. ໂອເຄ ໄດ້ແລ້ວ. ສຽງເຮົາເພິ່ນກໍ ໃສຄືວ່າຢາກໄດ້ ຊິໄດ້ລົດຄັນໃໝ່ແລ້ວ ຍັງບໍ່ໄດ້ຊື້ບໍ່? ຍັງ. ຢູ່ແລ້ວພີ່ ຢູ່ແລ້ວພີ່. ພີ່ແລ້ວພີ່. ນາຍຫ້າງເພິ່ນ ນາຍຫ້ອຍ ນາຍຫ້າງ. ຫາມື້ຫາຍາມ. ຫາມື້ຫາຍາມກ່ອນເນາະ. ຫາເລີກງາມຍາມດີກ່ອນເນາະ. ໂອ້ ດີ. ບໍ່ວ່າມື້ໃດກະດີໃຈນຳເນາະ. ເອົາຖ້ວຍເອົາບ່ວງອອກມານ້ອງເນາະ. ໄປມື້ນີ້ທາງເນາະ ເປັນຈັ່ງໃດນ້ອງ ຄືຢາກມາບໍ່ ຫຼືວ່າແບບໃດນີ້ນະ? ຄັ້ງແລກບໍ່ນີ້? ມາຄັ້ງແລກບໍ່? ຢາກມາເບິ່ງເຮືອນຊານນ້ອງສອນເພິ່ນນະ. ໂອ້ ເພິ່ນເອົາລົດອອກມາສົ່ງໄອ້ນ້າສາວເພິ່ນຢູ່ບ້ານນ້ອງປູນາຫັ້ນນະ ບ້ານແກ້ງຫຼວງ. ບ້ານແກ້ງຫຼວງ. ໂດຍ ເພິ່ນກໍໄດ້ວ່າຢາກມາເບິ່ງບ້ານນ້ອງສອນເລີຍ. ຕຽງໄປບ່ອນມັນສະຫວ່າງໄປ. ອໍ ຄັກແລ້ວຊະ ໄປ ໄປຊະ. ໄປທາງນັ້ນເຈົ້າເນາະ. ມາຊິຍໍຈະໄປເຈົ້ານະ. ຈັກອັນລະເຈົ້າ. ໄປ ໄປ ເອົາ ແລ້ວ ໂດຍ ລະວັງຕຳລົດບໍ່ຊຽງເດີ. ຕຳລົດ ລົດລາວບໍ່ໄດ້ເລີຍເນາະ. ເອົາ ໝ່ອງນີ້ແຫຼະ ໝ່ອງນີ້ແຫຼະ. ເອີຍ ນີ້ລະ ເບິ່ງ ເບິ່ງ ນີ້ເນາະ ມີຢູ່ສາມຄົນເນາະ. ສາມສາວ. ຍົກລໍ້ເນາະ. ຍົກລໍ້ເລີຍ. ເກືອບໄປ. ເອົາ ນ້ອງສອນເພິ່ນ ເພາະວ່າໄປຄັ້ງແລກເຫັນບໍ່ສອນຫົວແຕກຊະແລ້ວ. ເນາະ ຄວາມລັກມາແຮງຈິງໆເລີຍເຈົ້າ. ວານນີ້ອົກຫັກ ມື້ນີ້ມີທາງນ້ອງໆເພິ່ນມາຢ້ຽມມາຢາມເນາະ. ເຈົ້າວ່າຊິອົກຫັກກວ່າເກົ່າຊ້ຳບໍ່ຈັກນ້ອງຊາຍຂ້ອຍບາດນີ້. ອົກຫັກກວ່າເກົ່າຈັກຕິ. ຂ້ອຍຖາມແມ່ລາວແລ້ວກ່ອນມານະວ່າ ຄັນບໍ່ສອນພ້ອມໄປຂໍແມ່ເປີດໃຈທັນທີເລີຍລາວວ່າ. ອໍ ໂທ້ ແລ້ວກັນ. ຄັນບໍ່ສອນນ້ອງຈັນນະລາວວ່າ. ເອົາເນາະ ເລີຍເລີຍ. ຢ່າລືມໄປອ່ານຄອມເມັນນຳຂ້ອຍນຳເດີ. ໂດຍ ໂດຍ ຢ່າລືມໄປອ່ານຄອມເມັນຂ້ອຍກ່ອນເດີລູກ. ຢ່າລືມໄປອ່ານຄອມເມັນໃນຊ່ອງຂ້ອຍນຳເດີ. ເຊຍໃສ່ຫຼາຍ ເຊຍໃສ່ຫຼາຍ. ກະມີເຊຍແດ່ກະຫຼາຍຢູ່ ກະບໍ່ເຂົ້າຂ້າງນຳແດ່ກະມີນຳ. ອັນພວກບໍ່ເຂົ້າຂ້າງນະ ຮູ້ຢູ່ ເພິ່ນແອບມັກນ້ອງຈັນແຫຼະ ເພິ່ນບໍ່ຢາກບໍ່ສອນໄດ້. ໂອ້ ຄືບໍ່ເຂົ້າໃຈແນວນັ້ນເນາະ. ຜູ້ຊາຍດອກສ່ວນຫຼາຍນະ. ໂດຍ. ໂດຍ ເນາະ. ເອົາ ນີ້ບໍ່ວ່າທາງໃດເດີ. ໂດຍ. ຖືກກັນເບິດຢູ່. ໂດຍ. ບໍ່ແມ່ນວ່າຜູ້ນັ້ນຊັ້ນຈັ່ງຊີ້ ໃຫ້ຖືກກັນ ໃຫ້ຮັກແພງກັນເດ້ນີ້. ໂດຍ ແມ່ນ. ເນາະ ກະດີ. ເລື່ອງຄວາມຮັກນີ້ ທາງເຮົາຊິບໍ່ຈັດແຈງໃຫ້ໃຜໄປເລີຍເນາະ. ນ້ອງເພິ່ນມັກຮັກ ໂອ້ຍ ມັກກັນໄປ. ແມ່ນ. ເຮົາບໍ່ໄດ້ຊິບັງຄັບຈິດໃຈທາງນ້ອງເພິ່ນໄດ້ເດີພີ່ນ້ອງ. ເຈົ້າຂອງບ້ານເຮືອນຊານເນາະ ຊິຕ້ອນຮັບແບບໃດມື້ນີ້. ສັ່ນບືນໆຢູ່. ມືສັ່ນມືເຊັນຢູ່ຫະ ເຮັດຫຍັງບໍ່ຖືກຢູ່ຫະ. ບໍ່ແມ່ນລາວອາຍເດ້ ນ້ອງຊາຍເຂົາຍັງບໍ່ທັນໄດ້ກິນເຂົ້າ ເອົາໄດ້ແຕ່ເອົາເຂົ້າຈີ່ມາປ້ອນຄົນກ້ອນເລີຍ. ບໍ່ລ້າງບໍ່ແນມໝາກຖົ່ວ ໝາກຖົ່ວບໍ່ເອົາອອກມາກໍໄດ້ ເອົາແຕ່ຖົ່ວພູອອກມາ. ມາ ມາ. ຖົ່ວນັ້ນອ້າຍຊິເກັບໄວ້ເມືອຕຳຢູ່ເຮືອນ ເກັບໄວ້ໝາກຖົ່ວນະ. ເອົາໝາກຖົ່ວນີ້ມາລ້າງ ຕົວນັ້ນໄວ້ຕຳເດີ. ເດີ ພີ່ນ້ອງເອີຍ ຊຸນມຸນ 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 ຈັກຊິວ່າແນວໃດ ບອກເພິ່ນກໍໄດ້. ຕ້ອນຮັບແຂກເດ້ນີ້. ໂດຍ. ນ້ອຍເພິ່ນກໍຊິໄປເຮັດສວນ. ຝົນຕົກເດີບັດນີ້ພີ່ນ້ອງເອີຍ ຝົນຕົກ. ຮະ ຝົນໃຊ້ຕົກນະ. ລົງເມັດແລ້ວ ໄດ້ຢູ່ດອກ ໄດ້ຢູ່. ຕ້ອງພາສາມສາວມາຫານ້ອງສອນ ເພາະວ່າຝົນຕົກຄ່ຳມື້ນີ້ເນາະ. ບັນຍາກາດດີເດ້ເນາະ ນ້ອງສອນເນາະ. ເປັນໄງນ້ອງຊາຍ? ໂດຍ ຍັງມາກິນນີ້ ທັງ ເປົ່າຢູ່ບໍ່? ຂ້ອຍໄປແຮງແຊວຄົນເກັ່ງເນາະ ພີ່ນ້ອງເນາະ. ປາກຂ້ອຍໄປແຮງຈິກລິກຈອກຫຼອກ ຈັກຂໍໂທດຂໍອະໄພນຳຫຼາຍໆ. ໄດ້ຢູ່ດອກ ໄດ້ຢູ່ດອກ ບໍ່ເວົ້າກໍບໍ່ມ່ວນພີ່ນ້ອງເນາະ. ເຄັ່ງຄຽດຢູ່ກໍບໍ່ແມ່ນໄດ໋ເນາະ. ກະໂຕກເພິ່ນກໍບໍ່ມີຮອດຂາພີ່ນ້ອງເນາະ. ມື້ນັ້ນທາງແມ່ເພິ່ນວ່າໃຫ້ຊື້ກະດົງພັດ ຊື້ຮອດທີບໄດ້ນີ້ ໄດ້ ເອົາກະດົງພັດມາເຮັດຫຍັງ? ເອົາໄວ້ໃສ່ອັນນີ້ບໍ່? ໄວ້ໃຫ້ນ້ອງເພິ່ນຊ່ອຍເຂົ້າ. ອໍ ໃສ່ໄປຊ່ອຍເຂົ້າ. ນີ້ ຝົນມາແລ້ວບັດນີ້. ຝົນຕົກບໍ່? ຝົນຕົກ. ເອົາແລ້ວ ຝົນຕົກນະ. ຈ້າ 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 ໄມ່ສອນ. ກິນ ເຈົ້າເປັນເຈົ້າພາບເນາະ. ເອົານ້ອງເພິ່ນນັ່ງລະ ກິນເຂົ້າມານັ່ງກິນນຳກັນແຫຼະ. ເປັນໄດນີ້ຫັ້ນ ເອົາຫ້ອຍໄວ້ອັນບໍ່ໄດ້ບໍ່ນີ້? ແກງຖິ້ມໂລດໂຕນີ້ ແກງຖິ້ມໂລດບໍ່? ອໍ ໂຕເວົ້າກັບບັກກັບບໍ່ ເນາະ ເວົ້າຫຍອກຊິເດີລຸງເດີ. ແກງຖິ້ມອີ່ຫຼີເນາະ ໂອ້ຍ ໃຈ ເອົາກິນ ກິນ ກິນເຂົ້າເດີ. ໂດຍ ໂຕເນາະ ຂໍອະນຸຍາດພີ່ນ້ອງເນາະ ນ້ອງສອນວ່າ ເບິ່ງແຕ່ແຂ້ງຂາມືຕີນຂ້ອຍ ຜູ້ສາວບໍ່ຊິມັກລາວວ່າ ຊີ້ແຫຼະຄົນດຸຄົນໝັ່ນເນາະ. ເຂົ້າມາໄໝ? ເອົາ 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 ຈ້າ ວ່າແລ້ວກິນເຂົ້າແລ້ວ ເອົາ ກິນ ກິນ ໃສ່ກ່ອນເນາະຂ້ອຍ ເອົາ ກິນ ກິນ ຂ້ອຍກິນຫາກະມາກິນນີ້. ກິນມາໄດ້ເຫັນທັງນ້ອງໆເພິ່ນມາໂລດ. ເອົາ ພີ່ນ້ອງມາ. ໂອ້ ເອົາ ເອົາ ເອົາ. ອໍ ມັນຍັງເຕັມຢູ່ໂຕະມາກເນາະ ຕົວໂພ ຕົວໂພເນາະ. ໃສ່ ໃຫ້ເຈົ້າຂຶ້ນ ສະແດງວ່າທາງນ້ອງໆເພິ່ນນີ້ໄປຂະໂມຍລາວຢູ່ພູຜາພຸ້ນນີ້. ບໍ່ໄດ້ຊື້ໃນທາງກິນນີ້ ແມ່ນບໍ່? ໃສ່ມືເດີພີ່ນ້ອງເດີ ມາເດີພີ່ນ້ອງ ກິນກັນເດີ. ເອົາ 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 ກິນ ກິນ ກິນ. ເອີຍ ຊິເບິ່ງຊຸມເຈົ້າກິນກ່ອນ ກິນກ່ອນ ຄືຍ່າງກ່ອນໄດ໋ນີ້. ເອົາໂລດນະ ລຸງຂ້ອຍດອກບອກ. ມາລະ. ແຊບບໍ່? ແຊບບໍ່ນ້ອງຈອນ? ແຊບບໍ່? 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 ແຊບ. ກຳລັງເຮັດສວນຜັກສວນຫຍ້າໂລດເນາະ ບຸກມາໂລດ ຕົກໃຈເດ້ລາວກະ. ມື້ວານນີ້ເວົ້ານຳລາວໂລດ ໂຊກເຊົາຢູ່ວານນີ້ ມື້ນີ້ໄຄແນ່. ເຈັບກວ່າໄຟຊັອດຄືເສົາຫຼອກວ່າ. ໂອ້ ຖ້າລາວຕໍ່ໄຟມື້ວານເນາະ. ບໍ່ເຊື່ອໄປເບິ່ງກ່ອນໃນຄລິບ ບ່າວເພິ່ງເຄີຍລາໄປເລີຍເນາະ. ເຮີ້ຍ ໂປຣໂມດແຕ່ຊ່ອງລາວ ມາສອນ ແມ່ນ້ອງຈັນວ່າ ໃຫ້ອັນບອກວ່າສອນມາເດີ ລາວວ່າ. ກິນ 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 ຂ້ອຍ ບໍ່ວ່າໄປບໍ່ ເຈົ້ານະ ໄປນຳຂ້າວຽກຢູ່ ມື້ໜ້າມື້ໃນແຫຼະເນາະ. ວ່າເຂົາລູກ FC ເພິ່ນກໍວ່າໃຫ້ທາງລຸງສອນເພິ່ນໄປຫຼິ້ນນຳແດ່ວ່າ. ແລ້ວນ້ອງເພິ່ນຫາກະເອົາແຮງ ສົ່ງແຮງແລ້ວນະ ນ້ອງເມື່ອຍ. ໂດຍ ສົມກັບອັນ ກິນເລີຍ ເອົາ ຫົວໃຈບອບຊ້ຳມາໜ້ອຍໜຶ່ງເນາະ. ໂດຍ ກໍເລີຍຍັງບໍ່ພ້ອມ. ອັນນີ້ເປັນພາບທີ່ມາເຢືອນ ແລ້ວກໍມີຄວາມສຸກຄວາມອົບອຸ່ນເນາະ. ໂດຍ ເວົ້າກໍບໍ່ຄ່ອຍມີເດ້ພີ່ນ້ອງ. ໃຜບອກມາ ໃຜຢາກມາຫາບ່າວສອນນະ ຍົກມືຂຶ້ນ ຍົກມືຂຶ້ນ. ຕ່າງມາຢ້ຽມຢາມ ມາປ່ຽນບັນຍາກາດນຳເນາະ. ໂດຍ ເພາະວ່ານີ້ແຫຼະພີ່ນ້ອງ ທາງ ຈະມາເຫັນເຮືອນບ່າວສອນນະວ່າ ນ້ອງສອນກໍເຄີຍໄປບ້ານນ້ອງມະນີຈັນຄືກັນເດ້ຕອນນັ້ນ. ໂດຍ ແຕ່ບໍ່ຊຽງພາໄປຄັ້ງແລກ ໄປທົວລົງຫຼາຍເຕີບແລ້ວກະຕອນນັ້ນກະ. ຄັນວ່າພານ້ອງເພິ່ນໄປຊິໄດ້ຫັ້ນເນາະ ທົວລົງສະເພາະ ບໍ່ແລ້ວ ທົວຈອດໜ້າບ້ານບໍ່ຊຽງເນາະ ຈອດໜ້າບ້ານໂລດ ຄ່ອຍໂດດ. ຈັກຊິເຮັດແນວໃດ ອັນຍັງບໍ່ພໍບາດ ບໍ່ຈັນອີກເນາະ. ລູກຊາຍຂ້ອຍກິນເຂົ້າກ້ວຍທອດ ກ້ວຍສາບ. ໃຊ່ນະ ເອົາໝວກອອກໜ່ອຍກວ່າ. ເນາະ ໃສ່ໝວກເບິດຊ່ອງເລີຍນີ້. ປົດ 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 ປົດ. ເພິ່ນຖືໄດ້ ເພິ່ນໄປ ເພິ່ນບອກ ທາງນັ້ນເດ້ຫາ ປົດແມ່ໝວກຫັ້ນ. ກິນເຂົ້າບໍ່ໃຫ້ໃສ່ໝວກໃຫ້ເພິ່ນນະ. ເພິ່ນຖືດີໄດ໋. ກິນນ້ຳ ກິນ ກິນ ເອົາເດີ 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 ເອົາກິນ ກິນ ກິນ ກິນ. ຈ້າ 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 ຈ້າ. ບາດນີ້ຟ້າຝົນລົງມາແລ້ວ. ບາດ ຈັກປານຫຍັງບາດ ຊຸ່ມຊື່ນດີ. ໝາກຖົ່ວພູນີ້ແຊບດີ ກອບຄັກດີ. ແມ່ນ ສອງລູກກ່ອນ. ເອົາຊ້ອນບໍ່? ລຸງເອົາ. ມືໄດ້ຈັກຊື່ ມືສັ່ນ ມືເຊັນ ຈົນຫຼຸດມືເນາະ. ມືໃໝ່ອ່ອນແຮງ ນ້ອງ ຈັນນີ້ແຫຼະນີ້. ພໍດີແລ້ວ ດຽວ ສອນແລ້ວກໍໄດ້ ກິນເຂົ້າແລ້ວນີ້ ໃຈເຢັນໆເດີ ໄປສວນຜັກເດີ ສະໝັກຄັກແຄ້ນເດ້. ຊ່ອຍນ້ອງສອນເຮັດຮົ້ວແລ້ວກັນເດີ ຈັ່ງເມືອເດີ. ຕາຍເຂົາ ຕາຍດອກເວີຍ. ເຮັດຊ່ອຍນ້ອງ ເຮັດຊ່ອຍອັນທາງນ້ອງສອນແລ້ວກະ ນ້ອງສອນມາເຮັດຊ່ອຍຈັກບໍ່ນີ້. ຜູ້ໜຶ່ງຊ່ອຍຜູ້ໜຶ່ງ ແມ່ນແຫຼະ. ສອນ ຢ່າລືມ ຂໍຖາມເປັນການເປັນງານ ຜູ້ສາວບ້ານໃດຮັກອົກເຈົ້ານະ? ໄປບໍ່ ຊິພາໄປເບິ່ງເຮືອນລາວນະ. ໂອ້ ຈະຮູ້ຮອດເຮືອນນະບໍ່? ຂ້ອຍບໍ່ໄດ້ຮູ້ດອກ ຂ້ອຍເວົ້າຊື່. ໂອ້ຍ ຄົນບ້ານນີ້ບໍ່ນ້ອງ ຫຼືຄົນບ້ານອື່ນ? ບ້ານອື່ນ ຄົນບ້ານອື່ນ ນີ້ແຫຼະ. ຢ່າເຊື່ອ. ອ້າວ ເຈົ້າບໍ່ການຈັກລາວ່າເຈົ້າບໍ່ໄດ້ລາ. ເວົ້າຕາມນີ້ເຂົາແຊບແລ້ວນະ ເນາະ. ສາວນ້ອຍໃຈເລີຍບໍ່ນະ? ເວົ້າແລ້ວ ໂອ້ຍ ໂອ້ຍ ຍັງມີແຜຢູ່ ບໍ່ເວົ້າຊະ. ບໍ່ເວົ້າຊະ. ເວົ້າເລື່ອງຊິປູກຜັກຜູ້ເນາະ. ສັ່ນດິດໆເດ້ເພິ່ນນະ. ໂອ້ຍ ສັ່ນແຮງອີ່ຫຼີເດີ. ແຕ່ເຊົ້າພາໄປຟັງເພື່ອນກິນເຂົ້າ. ສັ່ນສູ້ບໍ່ເນາະ? ເນາະ ສັ່ນຫິວ ມືເລີຍນີ້. ໄປກິນແຕ່ເຂົ້າຈີ່ເຂົ້າກ້ອຍກັບນ້ອງຊາຍ. ເອົາຊະເນາະພີ່ນ້ອງເອີຍ ດຽວໃຫ້ທາງນ້ອງເພິ່ນກິນເຂົ້າກິນນ້ຳກ່ອນເນາະ. ເອົາ ບໍ່ໄດ້ໃຫ້ສະບາຍດີ ບໍ່ໄດ້ໃຫ້ ຮະ? ບໍ່ແລ້ວ ໂອ້ ໄປແບບງຽບໆນະ ໄປແບບງຽບໆເລີຍໄດ໋ທາງຂ້ອຍນະ ມວຍລອຍເດ້. ໄປພີ່ນ້ອງເອີຍ ນີ້ແຫຼະເປັນເຮືອນທີ່ວ່າທາງບ່າວຈັນເພິ່ນໄດ້ເຂົ້າມາຕອນນັ້ນເນາະພີ່ນ້ອງເອີຍ. ເປັນຈັ່ງໃດເດ້ເນາະ ບໍ່ກ້າເຂົ້າໄປ ບໍ່ໄລ່ກັບພີ່ນ້ອງເອີຍ. ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບໍ່ໄລ່ກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນໃນຄລິບໜ້າເນາະ ສະບາຍດີເດີ.